ໄປອັນວ່າອັນຄືນແຮງຫັ້ນນະ. ແບບລາວເອົາແຮງຫຼາຍ ລາວກໍບໍ່ໄດ້ເສຍເງິນໃຫ້. ບໍ່ໄດ້ເສຍ. ແຕ່ນີ້ໄປເອົາແຮງເຂົາ ລາວຫຼາຍຄົນບໍ່ໄຫວ ສອງຄົນແມ່ລູກ ມີແຕ່ຜູ້ຍິງ. ບາດແລ້ວເຮົາໄປຄືນເນາະ. ໂດຍ ເຮົາໄປຄືນບໍ່ໄຫວ. ອັນນັ້ນກໍຈົນຈ່ອຍ ຈົນຊິລົ້ມເບາະ ຈົນແບບວ່າຊິບໍ່ໄຫວແລ້ວ ເພາະວ່າເຮົາໄປຫານະ ເຮົາໄປຫາອັນວ່າເພິ່ນມາເຮັດຂອງເຮົາເນາະ. ບາດແລ້ວເຮົາໄປຄືນແຮງເພິ່ນບາດນີ້ ພໍດີເກືອບເດືອນເນາະ ໄປຊຸມື້ຊຸມື້ ຄືແລ້ວ ແລ້ວສວນນີ້ໄປສວນນີ້ຕໍ່ອີກ ແລ້ວສວນນີ້ໄປສວນນີ້ຕໍ່ອີກຫັ້ນນະ ຄືແບບບໍ່ໄດ້ຢຸດບໍ່ໄດ້ຢ່ອນເລີຍ ຈົນຊິລົ້ມແລ້ວ ໄປຊຸມື້ເດ້. ແຕ່ວ່າວຽກຕົວເອງນີ້ກະບໍ່ໄດ້ຄ່ອຍໄດ້ເຮັດຫັ້ນນະ ແຕ່ວ່າມາ ຫຼັງຈາກທີ່ວ່າມາໄປຂອງໝູ່ແລ້ວ ຈຶ່ງມາເຮັດຂອງເຮົາອີກບາດນີ້ ມັນເມື່ອຍບາດນີ້. ເມື່ອຍເນາະ. ເອົາ ພີ່ນ້ອງເອີຍເນາະ ຍາມຄ່ຳຍາມແລງບາດນີ້ ມາຫາທາງນ້າສາວລາວກ່ອນເນາະ ຄືວ່າໄປເອົາແຮງ ພີ່ນ້ອງເອີຍ ໄປເອົາແຮງຢູ່ບ້ານໃດເດ້ມື້ນີ້ເນາະ. ໂດຍ ສະບາຍດີ ສະບາຍດີເນາະ. ທາງພໍ່ຕູ້ກຳລັງຕົ້ມໄກ່ບໍ່? ຕົ້ມໝີ່. ເອົາໜີບໄມກ່ອນ ຊິໄດ້ຍິນສຽງ ພີ່ນ້ອງເອີຍ. ໂອ້ຍເນາະ ເປັນຈັ່ງໃດ? ໂອ້ ເວດ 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 ຕັ້ງກ່ອນ. ໂອ້ຍເນາະ ມີຄົນໃຫ້ນີ້. ໂດຍ ໂດຍ ບໍ່ມີອາຫານ. ຕົ້ມໝີ່ເນາະ. ໂດຍ ແລ້ວເອົາກະເຈາະແລ້ວໄປຈູດ. ໄປເອົາແຮງນີ້ ໄປຫຍັງ ໄປປູກມັນບໍ່? ປູກມັນ. ອໍ ມາລ້ຽງໄມ້ ໄມ້ມັນເຈາະລາວ. ປູກມັນເນາະ. ໂດຍ ປູກມັນ. ອໍ ປູກບ້ານໃດ? ອັນ ຢູ່ບ້ານສະກີ. ບ້ານສະກີ. ຕອນນັ້ນນະເພິ່ນມາກົນມັນເຮົາບໍ່? ແມ່ນ ຕອນນັ້ນເພິ່ນມາກົນມັນຊ່ອຍ. ໂດຍ ມື້ນີ້ໄປປູກ ໄປ ແມ່ຕູ້ກໍໄປ? ໄປ. ເຮົາໄປຜູ້ດຽວບໍ່ໄດ້ບໍ່? ບໍ່ໄດ້. ຮະ? ຢ້ານບໍ່ແລ້ວ. ຄຳວ່າ ມື້ອື່ນກໍໄປອີກບໍ່ນີ້? ມື້ອື່ນເຂົາວ່າຄາວຽກ ມື້ຮືເຂົາວ່າຄາວຽກ ຍັງສອງມື້ ມື້ທີສາມກໍໄປອີກ. ເຈົ້າເກົ່າບໍ່? ເຈົ້າເກົ່າ. ອັນທີ່ວ່າເຮົາໄປນີ້ນະ? ແມ່ນ. ຕ້ອງໄປຄົບຕາມຈຳນວນທີ່ວ່າເພິ່ນມາຫາເຮົາແມ່ນບໍ່? ໂດຍ. ເພິ່ນມາອັນວ່າເຈົ້າຈັກມື້ຊະ? ສາມມື້. ສາມມື້. ອັນຍັງ ເຈົ້າ ວັນນີ້ຍັງເຫຼືອສອງມື້ແມ່ນບໍ່? ຍັງເຫຼືອສອງມື້. ອໍ ເອົ້າ ຕອນນັ້ນເພິ່ນມາຈັກຄົນຊະ? ສອງຄົນ ແຕ່ເຂົາ ລາວໄປສາມມື້. ອໍ ແລ້ວຈະດີເອງຕົວ ສອງຄົນສາມມື້. ອັນນີ້ນັບເອົາຈຳນວນຄົນດີໆເນາະ. ຈັກມື້ ຈັກມື້ກໍແມ່ນເອົາຈຳນວນຄົນເລີຍເນາະ. ເອົາຈຳນວນຄົນ. ຄືແບບວ່າເພິ່ນມາມື້ໜຶ່ງສອງຄົນ ເຮົາກໍໄປມື້ໜຶ່ງກໍສອງຄົນຄືກັນ. ໂດຍ. ຄຳວ່າຄືເຮົາໄປຜູ້ດຽວນີ້ເຮົາຕ້ອງສອງມື້ເນາະ. ແມ່ນ ໄປຜູ້ດຽວຕ້ອງສອງມື້. ຄືແບບວ່າເພິ່ນມານີ້ສອງຄົນເນາະ ມາອັນວ່າ ຄືຕອນກົນມັນຕົ້ນຂອງເຮົານີ້ມື້ໜຶ່ງເນາະ. ໂດຍ. ບັດທີນີ້ເຮົາຜູ້ດຽວຊີ້ເນາະ ເຮົາຕ້ອງໄປສອງມື້ເນາະ. ສອງມື້. ຄຳຄືເຮົາໄປຜູ້ດຽວເນາະ. ອັນນີ້ຄຳວ່າໄປຜູ້ດຽວກໍຕ້ອງເປັນຫົກມື້. ເຮົາໄປຜູ້ດຽວນະຫົກມື້. ຫົກມື້. ໂອ້ ເພິ່ນຊ່ອຍກັນໃນນີ້ເນາະ ຄົນທາງນີ້ເນາະ. ໂດຍ. ຕ້ອງຄືນກັນແບບວ່າເບິດເລີຍເນາະ ບໍ່ໄດ້ວ່າອັນກ່ຽວແບບວ່າແລ້ວບໍ່ແລ້ວນະ ມີແຕ່ວ່າຄືນເທົ່າເບິດ. ຄືນເທົ່າໝົດ. ໂດຍ ກໍເມື່ອຍແນ່ເນາະເນາະ. ເມື່ອຍແລ້ວເນາະ. ເມື່ອຍເນາະແບບນີ້ເນາະ ເຮັດແບບນີ້ເມື່ອຍເນາະ. ເມື່ອຍ. ໂດຍ ໂດຍ. ຄືບໍ່ຫາອັນນ່າ ມີລູກມີຜົວຊະ ຈັ່ງໃຫ້ລູກຜົວໄປນຳ. ເອົາໃຜເລີຍ. ເນາະຕູ້ເນາະ ເອົາ ຈັ່ງບໍ່ເມື່ອຍເບາະເນາະ. ມັນບໍ່ມີໃຜເອົາ. ໂດຍ ແຕ່ວ່າມື້ອື່ນຊິໄປອີກເນາະ ມື້ອື່ນ. ມື້ອື່ນເຂົາຄາວຽກຢູ່ພັກ. ເຮົາກໍພັກກ່ອນ. ພັກກ່ອນ. ແຕ່ວ່າດຽວມື້ໃໝ່ໄປຕໍ່ອີກເນາະ. ແລ້ວບັດນີ້ຍັງເຫຼືອອີກເຈົ້າໃໝ່ອີກບໍ່ ຫຼືວ່າເບິດເລີຍ? ຍັງສອງມື້. ອັນເຈົ້າຫັ້ນບໍ່? ແມ່ນ ແມ່ນອີກເຈົ້າໃໝ່. ໝົດເລີຍ ໝົດເລີຍ. ໝົດເລີຍບໍ່ບັດນີ້? ໝົດເລີຍ. ເບິດເຈົ້ານີ້ນະແມ່ນບໍ່ມີແລ້ວ. ໝົດນີ້. ອັນວ່າເຮົາໄປສົ່ງແຮງຄືນນີ້ນະ. ໂດຍ. ໝົດເລີຍ. ເບິດເຈົ້ານີ້ແມ່ນເບິດເລີຍ ບໍ່ໄດ້ມີອີກແລ້ວເນາະ. ຖືວ່າໄປຊິໄປຄືນແຮງອັນນີ້ເນາະ ເຈົ້າສຸດທ້າຍເນາະ. ເຈົ້າສຸດທ້າຍ. ອໍ ອັນວ່າຕອນວ່າອັນເຮັດຂອງເຈົ້ານີ້ມີຈັກເຈົ້າ ມີຈັກຄົນ? ໂອ້ ຫຼາຍຄົນຢູ່. ລວມທັງເບິດນະ ໄປຄືນແຮງເພິ່ນນີ້ຈັກມື້ ລວມເບິດທຸກຄົນນະ? ບໍ່ ກາຍນັ້ນນະ ມີແຕ່ພວກນີ້ແຫຼະຕິດແຮງເຂົາ ກາຍນັ້ນລະໃຫ້ເງິນ. ເອີ ກາຍຫັ້ນໃຫ້ເງິນບໍ່? ເສຍເງິນໃຫ້ເຂົາ. ສອງເຈົ້າ ອັນນັ້ນຄ່າໄປສົ່ງແຮງເຂົາຫັ້ນ. ເອີ ສອງເຈົ້າ ຄົນລະ ແມ່ນ ຄົນລະຈັກມື້? ຜູ້ໜຶ່ງຫັ້ນມື້ດຽວ. ມື້ໜຶ່ງ ເອີ ຢູ່ບ້ານດົງເດ້. ໂດຍ. ແຕ່ສົ່ງໝົດແລ້ວ ຍັງເຫຼືອ ສົ່ງໝົດແລ້ວເນາະ. ສຸດທ້າຍ. ຄິດວ່າອັນວ່າແຕ່ລະເຈົ້າ ແຕ່ລະເຈົ້ານະ ຄິດວ່າຫຼາຍເຈົ້າທີ່ວ່າຍັງບໍ່ໄດ້ໄປສົ່ງຄືນ ເພາະວ່າຄືອັນວ່າອັນຂອງບ່າວສອນຢູ່ບ້ານສະແລວນະ ພໍດີເດືອນໜຶ່ງ ສະເພາະອັນວ່າໄປນະ ໄປອັນວ່າອັນຄືນແຮງຫັ້ນນະ. ແບບລາວເອົາແຮງຫຼາຍ ລາວກໍບໍ່ໄດ້ເສຍເງິນຫັ້ນ. ບໍ່ໄດ້ເສຍ. ແຕ່ນີ້ໄປເອົາແຮງເຂົາ ລາວຫຼາຍຄົນບໍ່ໄຫວ ສອງຄົນແມ່ລູກ ມີແຕ່ຜູ້ຍິງ. ບັດແລ້ວເຮົາໄປຄືນເນາະ. ໂດຍ. ອໍ ເຮົາໄປຄືນບໍ່ໄຫວ. ອັນນັ້ນກໍຈົນຈ່ອຍຈົນຊິລົ້ມເບາະ ຈົນແບບວ່າຊິບໍ່ໄຫວແລ້ວ ເພາະວ່າເຮົາໄປຫານະ ເຮົາໄປຫາອັນວ່າເພິ່ນມາເຮັດຂອງເຮົາເນາະ. ບັດແລ້ວເຮົາໄປຄືນແຮງເພິ່ນບາດນີ້ ພໍດີເກືອບເດືອນເນາະ ໄປຊຸມື້ຊຸມື້ ຄືແລ້ວສວນນີ້ໄປສວນນີ້ຕໍ່ອີກ ແລ້ວສວນນີ້ໄປສວນນີ້ຕໍ່ອີກຫັ້ນນະ ຄືແບບບໍ່ໄດ້ຢຸດບໍ່ໄດ້ຢ່ອນເລີຍ ຈົນຊິລົ້ມແລ້ວ ໄປຊຸມື້ເດ້. ແຕ່ວ່າວຽກຕົວເອງນີ້ກະບໍ່ໄດ້ຄ່ອຍໄດ້ເຮັດຫັ້ນນະ ແຕ່ວ່າມາ ຫຼັງຈາກທີ່ວ່າມາໄປຂອງໝູ່ແລ້ວ ຈຶ່ງມາເຮັດຂອງເຮົາອີກບາດນີ້ ມັນເມື່ອຍບາດນີ້. ເມື່ອຍແລ້ວເນາະ. ເມື່ອຍບາດນີ້ ຈົນວ່າຈ່ອຍແລ້ວເຕີບ ຈົນຊິລົ້ມເນາະ. ອັນນີ້ຄືກັນເນາະ ຄຳວ່າຄືແບບວ່າບໍ່ໄດ້ຈ້າງເງິນແນ່ເນາະ. ຄືກັນ. ໂດຍ ໜັກໜາຢູ່ພີ່ນ້ອງເອີຍເນາະ. ໂດຍ ບັດນີ້ໄປສົ່ງແຮງເຂົາເບິດແລ້ວ ມີຫຍັງເຮັດຕໍ່ບັດນີ້ຢູ່ນີ້? ເສຍຫຍ້າມັນເດ້. ອັນນີ້ບໍ່? ແມ່ນ. ສ່ຳນີ້ເສຍແລ້ວບໍ່? ສ່ຳ ຫັ້ນເດ້ ຢູ່ນີ້ກໍໃຫຍ່ໝົດແລ້ວ. ຕົວນີ້ເສຍແລ້ວເດ້ ຕົວນີ້ນະ. ເສຍແລ້ວ? ເອົາ ຄືເສຍຫຍ້າໄວແທ້ ຄືຫາກະປູກ ໄວແລ້ວເນາະ ບັດມີວຽກແລ້ວກໍບໍ່ທັນ. ເອີ ບັດຄຳວ່າໄດ້ຖືກຕ້ອງເວົ້າກັນແລ້ວ ພອດຕົວນັ້ນກະໄດ້ເຂົ້າວຽກແລ້ວ ບັດນີ້ປູກກ້ວຍອີກ. ຕົວໃດ? ວ່າໂຕຊິພອດໃໝ່ເດ້ ບຸກໃໝ່. ໄກບໍ່? ບໍ່ໄກ ຕິດກັບສວນກ້ວຍ. ສວນກ້ວຍນີ້? ແມ່ນ. ຊິປູກກ້ວຍບໍ່? ຊິປູກກ້ວຍກັບປູກເຂົ້າ. ອໍ ແຕ່ວ່າຟອດກ່ອນ. ຟອດກ່ອນ. ຟອດແລ້ວກໍປູກກ້ວຍ ແລ້ວກໍເຂົ້າໃສ່ນຳກັນ. ແມ່ນ. ອໍ ໃຫ້ມັນວ່າມີກ້ວຍແລ້ວກໍເຂົ້າ ແຕ່ວ່າມັນນີ້ບໍ່ໄດ້ປູກເນາະ? ບໍ່ໄດ້ປູກລະມັນເນາະ. ມັນນີ້ພໍແລ້ວເນາະ. ລະມັນກໍບໍ່ມີເດ້. ເບິດແລ້ວເນາະ. ໝົດແລ້ວ. ເອີ ມັນຫາຍາກຫຼືບໍ່? ເຮົາໄປຫາຂໍໝູ່ກໍບໍ່ໄດ້ບໍ່? ແມ່ນຫຍັງ? ລຳມັນນະ ລຳມັນ. ບໍ່ມີ ຢູ່ໃສກໍບໍ່ມີ. ເອີ. ເຂົາເຈົ້າກໍຢາກປູກຄືກັນ ປີນີ້ມັນມີບໍ່ຫຼາຍ. ເວົ້າງ່າຍລຳມັນມັນຢາກອຶດແດ່ ລຳມັນບໍ່ງາມເນາະ ເຮົາກໍເລີຍຖິ້ມຫຼາຍກວ່າ. ໂດຍ ເນາະ ໂອ້ ສຸກແລ້ວບໍ່ຕູ້? ສຸກແລ້ວ. ສຸກແລ້ວເນາະ. ເອີ ກິນເລີຍບາດນີ້ເນາະ. ເອົາໃສ່ຄາໝໍ້ເລີຍພີ່ນ້ອງເອີຍ. ກິນກ່ອນ ຍັງຮ້ອນຢູ່. ໄປໃສເຈດີ? ຈັງເດີຈ້າກໍໄດ້. ຮະ? ເອີ ເນາະ ເຈດີ ບໍ່ໄປນຳລາຊາບໍ່? ໄປເອົາໄປສົ່ງແຮງຫັ້ນລະ. ຮະ? ບໍ່ໄດ້ໄປ. ຮະ? ບໍ່ເອົາເດັກນ້ອຍບໍ່? ເອີ ເອົາແຕ່ຜູ້ໃຫຍ່. ເອົາແຕ່ຜູ້ໃຫຍ່ບໍ່? ເດັກນ້ອຍບໍ່ໄດ້ເນາະ. ເອີ ປົກກະຕິເຈົ້າກໍໄປຢູ່ແລ້ວຫວາ? ລາວບໍ່ໄດ້ໄປ ໄປເອົາແຮງເຂົານີ້. ເຂົາວ່າເຮັດຢູ່ເຮືອນນີ້ກໍລາວເຮັດຢູ່. ເພາະວ່າໄປແບບນັ້ນມັນໜ້ອຍໂພດເນາະ. ແມ່ນ. ມັນເວົ້າງ່າຍ ຄັນເພິ່ນໃຊ້ແຮງງານກໍມັນບໍ່ຄຸ້ມເນາະ. ມັນໜ້ອຍຫັ້ນນະ. ເຮັດບໍ່ເຕັມທີ່ເດ້. ໂດຍ. ເອີ ປະມານນີ້ພີ່ນ້ອງເນາະ. ໂດຍ ໂດຍ. ມືດແລ້ວພີ່ນ້ອງ ເລີ່ມມືດໄວແລ້ວ ຄາວດຽວເນາະ. ແຕ່ວ່າອັນດອກໄຟດອກຫຍັງກໍບໍ່ໄດ້ຕໍ່ມາແບບບ່ອນນີ້ບໍ່? ບໍ່ມີ ບໍ່ໄດ້ຕໍ່ມາ. ຈັກດອກ ດອກໄຟທີ່ໃສ່ນີ້? ມີແຕ່ດອກດຽວຢູ່ເຮືອນນະ. ດອກດຽວ? ອັນໃຕ້ໄດ້ນະ? ໃຕ້ໄດ້. ເອີ. ແຕ່ໄດ້ແຕ່ດອກດຽວ. ຄືບໍ່ໄດ້ມີດອກອື່ນເລີຍນີ້ເນາະ ມີແຕ່ດອກດຽວໂລນໆເລີຍ. ໂດຍ. ໂຊລາເຊວເພິ່ນກໍໄດ້ ໄປພຸ້ນກະສອງດອກບໍ່ ຄືສາມດອກຢູ່ໂຮງງານ? ສອງ ສອງຢູ່ໂຮງງານ. ຕອນເວັນກໍເປັນຕາຢູ່ຢູ່ເນາະ ແຕ່ວ່າຕອນຄືນນີ້ເນາະ ມືດ ແນມໄປໃສກໍໄດ້ ພໍຈັ່ງເປັນຕາຢ້ານ. ຮະ? ຢ້ານຜີບໍ່? ຢ້ານຜີບໍ່? ຢ້ານບໍ່? ໜາວບໍ່ຕຸ? ໜາວເນາະ. ເອົາ ເຢັນພີ່ນ້ອງເອີຍ. ເນີ້ຍ ຈັກໜ່ອຍກໍເມືອ ຊິອາບນ້ຳເລີຍໄດ໋ ເຮົາກໍໄດ້ ເຢັນຈ້ຳ ໜາວ. ນ້ຳອັນນີ້ມັນຍັງເຢັນເດ້ເນາະ. ເຢັນ. ໜ້າຮ້ອນ ໜ້າອັນນີ້ກໍມັນເຢັນຕະຫຼອດເດ້ ນ້ຳມັນໄຫຼມາ. ເຢັນ. ເປັນຫຍັງຕຸ? ຄືວ່າແລ້ວ ໄປປູກມັນປູກນີ້ເນາະ ໄປສົ່ງແຮງຕະຫຼອດລາວກໍໄດ້. ບໍ່ເຫັນຮຸ່ງຊ້ຳ ບາດນີ້ມືດແລ້ວພີ່ນ້ອງເອີຍ ມືດໄວດີເນາະ ມືດໄວແທ້. ເປີດແຟລຊກັນລະບາດນີ້ ມັນໜາວ ຄາງຈົນສັ່ນເລີຍເນາະ. ມັນມືດພີ່ນ້ອງເອີຍເນາະ ລາວກໍບໍ່ມີໄຟ ໄຟຟ້າບໍ່ມີ ໄຟໂຊລາເຊວກໍອັນດຽວເນາະ ມັນກໍເລີຍບໍ່ຮຸ່ງປານໃດ. ແນວໃດກໍບໍ່ໄດ້ໜຶ້ງເຂົ້າແລງ ບໍ່ໄດ້ໜຶ້ງເຂົ້າແລງນຳເນາະ. ກິນເຂົ້າເຢັນ ເຂົ້າເຢັນເອົາ. ໂດຍ ເພາະວ່າໜຶ່ງຕອນເຊົ້າໜຶ່ງຫຼາຍເນາະ. ລົດຫ້າງຄັນນັ້ນບໍ່ ເຈົ້າຂີ່ອັນໄປປູກມັນນະ? ແມ່ນ. ລົດປະຈຳຕຳແໜ່ງນັ້ນນີ້ເນາະ. ເອັດໜຶ່ງໂທລະສັບມາລາແຕ່ດັງຄືວ່າ ໄປໃສກໍລົດຕົວນັ້ນແລ້ວ. ບໍ່ ຄັນນີ້ບໍ່ ອັນຕາຍຕອນນັ້ນນະ? ອັນຕອນຂຶ້ນນີ້ນະ. ແມ່ນແລ້ວ ຄັນນີ້. ແມ່ນບໍ່? ອັນຂຶ້ນ ຂີ່ຂຶ້ນຕອນນັ້ນເດ້ ຫາກະແປງໃໝ່ ມັນຕາຍນະ. ເນາະ ໂອ້ ໜາວແຮງພີ່ນ້ອງເອີຍ ເຢັນແຮງໂພດເນາະ. ເປົ່າ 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 ໃຈດີເປົ່າ. ຄວັນກຸບໆເນາະ. ໄໜລົດ. ເດີ ມັນໜາວ ອາບນ້ຳແລ້ວມາຜິງໄຟບາດນີ້ ໝິ່ນຄວັນໄຟກຸ້ມໆເດ້ເນາະ. ໂອ້ໂຫ ບໍ່ ຄວັນໄຟ ຄວັນເລີຍ ຕັ້ງກະຍານໜາວແຮງນີ້ ເປົ່າປູດໆຢູ່ເນາະແມ່. ຄວັນໄຟເຮົາເລີຍ ຂະໜາດບໍ່ໄດ້ແມ່ນໜ້າໜາວເດ້ນີ້ເນາະ ຊ່ວງໜ້າໜາວນີ້ຍັງແຮງໜາວກວ່ານີ້ເດ້ ເຢັນຈ້ອຍໆ. ໂດຍ ໂດຍ. ທັນໄດ້ອາບນ້ຳຢູ່ເດ້ເນາະ? ຍັງ. ໂອ້ ແຕ່ລະມື້ອາບນ້ຳເດິກບໍ່? ບໍ່ເດິກ. ແຕ່ເກົ່າຫັ້ນນະ? ບໍ່ ຄັນວ່າມາວຽກຄ່ຳກະໄດ້ອາບເດິກແລ້ວ. ແຕ່ວ່າແຕ່ເກົ່ານີ້ກໍກັບບໍ່ໄດ້ຄ່ຳຕິ ເຮົາຄືເຮົາໄປອັນນີ້ ຄັນວ່າໄປເອົາແຮງເຂົາຫັ້ນກໍບໍ່ໄດ້ຄ່ຳ 5 ໂມງ 6 ໂມງກໍກັບແລ້ວ. ຖ້າເຮົາເຮັດຂອງເຮົາເອງເດ້? ເຮັດຂອງເຮົາເອງກໍເວລາກົ້ນມັນນີ້ແຫຼະຈຶ່ງຄ່ຳ. ໂຕນີ້ໜັກກວ່າໝູ່ວ່າ ໂຕກົ້ນມັນນີ້? ແມ່ນ ໜັກກວ່າໝູ່ໂຕນີ້ນະ. ບາງທີກໍ 8 ໂມງ 7 ໂມງພຸ້ນລະຈຶ່ງມາ. ໂອ້ ບໍ່ໄດ້ນອນເຝົ້າຕິ? ນອນເຝົ້າ. ນອນເຝົ້າບໍ່ນີ້ກະ? ແມ່ນ ນອນເຝົ້າ. ເຂົາຢູ່ໃກ້ກໍນອນເຝົ້າ. ໃຜນອນເຝົ້າ? ອ້າຍ. ອ້າຍບໍ່? ແມ່ນ. ຄິດວ່າຢູ່ເຈົ້ານອນນະໂຕ. ມື້ນັ້ນເຂົາກົ້ນບັດແລ້ວ ເຂົາງັດມັນຫັ້ນຈົນ 11 ໂມງ. 11 ໂມງກາງຄືນ? ແມ່ນ 11 ໂມງກາງຄືນ. ເຮົາຟ້າວເຮັດໃຫ້ມັນແລ້ວບໍ່ ເວລາກົ້ນນະ ຫຼືວ່າ? ແມ່ນ ຟ້າວເຮັດໃຫ້ມັນແລ້ວ. ໂດຍ ຖືວ່າເຮັດຈົນຮອດ 7 ໂມງເລີຍ ແຕ່ວ່າຖອນຕອນກົ້ນນີ້ຕ້ອງມີແຕ່ຜູ້ຊາຍເລີຍເນາະ. ຜູ້ຊາຍຜູ້ຍິງກໍມີ. ຜູ້ຍິງກົ້ນໄດ້ບໍ່? ຜູ້ຍິງກໍໂຫມມັນເດ້ ເອົາໄວ້ບ່ອນດຽວ. ຊາຍລະງັດມັນ. ສ່ວນຫຼາຍຜູ້ຊາຍໄດ້ງັດເນາະ. ແມ່ນ. ມັນ ໃຊ້ແຮງເດ້ ຕົວງັດນີ້. You are proud. ແຕ່ວ່າດິນແບບນີ້ນະ ມັນຍັງງັດຂຶ້ນຢູ່ ແຕ່ດິນຢູ່ບ້ານນັ້ນນະ ມັນງັດບໍ່ຂຶ້ນນະ. ມັນເປັນດິນແບບຄ້າຍໆແບບດິນແຂງໆຫັ້ນນະ ຄືດິນໂພນເນາະ. ງັດບໍ່ຂຶ້ນ ມັນນະ. ໂດຍ ໃຈດີກໍລ້ຽງຊິໄປໂຮງງານຈັກໂມງກະ? ບໍ່ຮູ້. ຮະ? ພາເຂົາໄປຫາ ຍັງບໍ່ທັນກິນເຂົ້າ. ກິນເຂົ້າກ່ອນບໍ່? ກິນຕົ້ມໝີ່ກ່ອນບໍ່? ຕົ້ມ ຕົ້ມໝີ່ ຕົ້ມໝີ່ກິນນີ້ ພໍ່ຕູ້ລາວຕົ້ມກິນໄດ້ກິນນີ້. ຕົ້ມໝີ່ນີ້ແຫຼະເນາະ ແຊບໆ ກະຈ້ຳກັບເຂົ້າໃສ່. ເຈົ້າບໍ່ໄດ້ກິນເລີຍບໍ່ແກງຂີ້ເຫຼັກ? ບໍ່. ໃຫ້ວ່າລຸງເຮີມລາວເອົາໃຫ້ຢູ່ ບໍ່ໄດ້ກິນບໍ່? ເອົາມາລ້ຽງແລ້ວກໍຈະ ເອົ້າ ລາວຄືວ່າຕັກໃຫ້ ລາວເອົາເມືອຄືນມາຈັກບໍ່ເຫັນບໍ່ມີ ບໍ່? ລາວຄືວ່າຕັກແກງຂີ້ເຫຼັກມາອັນນ່າໃຫ້ຢູ່ ເຈົ້າຢູ່ ວ່າໃສ່ຖົງນະ ວ່າເຈົ້າບໍ່ກິນຢູ່ຫັ້ນວ່າ. ແຕ່ຈິງຍັງບໍ່ໄດ້ອາບນ້ຳເລີຍເນາະ. ຍັງ. ອາບນ້ຳຄ່ຳໜາວແລ້ວເຈົ້າ ເຢັນຈ່ອຍໆແລ້ວເຈົ້າ. ເມືອງກໍຍັງ ເລີຍ. ໂອ້ຍ ຄວັນ ໜາວເນາະ ອາກາດຢາກເຢັນໆແດ່ຢູ່ພີ້. ຢູ່ບ້ານບໍ່ຮູ້ວ່າເຢັນຫຼືບໍ່ ແຕ່ວ່າຢູ່ພີ້ອະເຢັນໆ ພີ່ນ້ອງເນາະ ໜາວໆ ອາກາດ. ມື້ຄືນນີ້ໜາວແຮງໄງ ເຮົາອາບນ້ຳໂດດຂ້າງກະໄຕຈົນນັ້ນ ຫົວປາຈິກໆໆ. ເຮີ້ຍ ກິນບໍ່ໄດ້ຕົ້ມບໍ່? ໂຕດແຕກໄດ໋. ຮະ? ໂຕດແຕກໄດ໋ຈະດີ. ເຄີຍບໍ່ໂຕດໃສ່ກັນ? ຮະ? ຮະ? ແມ່ນບໍ່ ນອນຢູ່ນຳກັນບໍ່ໄດ້ໂຕດໃສ່ກັນບໍ່? ຮະ? ຮະ? ໄປໂຕດ ໄປສະດອຢອກກັນໄປຢູ່. ສະແດງວ່າເຄີຍມີນະນີ້. ຮະ? ຕ້ອງມີນະ ຕ້ອງມີຄົນເຄີຍມີນະນີ້. ໝົດຫຼຽງຊຸດແຕ່ກະ. ໂດຍ ໂດຍ. ມື້ນີ້ບໍ່ໄດ້ໜຶ້ງເຂົ້າແລງເນາະ ຫາກໍຕົ້ມໝີ່ຕົ້ມຫຍັງມາກິນ. ແຕ່ເພິ່ນກິນດິບເລີຍນີ້ ເພິ່ນຊິໂຕດແຕກເຍືອງທ້ອງໄດ໋. ອີ່ຫຼີໄດ໋ ກິນດິບນີ້ເຍືອງທ້ອງໄດ໋ເນາະ. ເອົາ ລາວຕົກອີກໄດ້ເອງນະ. ລາວນັ່ງຕັ້ງດີໆ ລາວ ມື້ນີ້ບໍ່? ຕົກຕຽງອີກແລ້ວ. ເອົາ ລາວນັ່ງຕັ້ງເດ້ ລາວຫງາຍທ້ອງເລີຍ. ລາວນັ່ງກິນຫຍັງຕອນນັ້ນນະ? ອັນເຕັ້ນນະກັນແນ່ນະ. ມັນເລີຍເຈົ້າຄືສະລັກແກ. ໂດຍ ມື້ນີ້ເພິ່ນໄປສາກໄຟລົດຖີບໄຟຟ້າເນາະ. ແມ່ນເບິດແລ້ວບໍ່ ແຕ່ງຈິງຂີ່ມາ? ຮະ? ຍັງຢູ່ເນາະ. ອັນຄ່າເຈົ້າ ອັນໄປສາກມາຕອນນັ້ນ ຂີ່ໄປໂຮງຮຽນກັບໄປກັບມາໄດ້ຈັກຖ້ຽວ? ສີ່ຖ້ຽວ. ອໍ ເບິດເລີຍ. ໝົດຫຼຽງອາດມາກະນີ້ຕະດັງຢູ່ລະກະ. ໂດຍ ມືດເຂົ້າ ມືດເຂົ້າແລ້ວເນາະ. ໄຟທາງເທິງຮຸ່ງແລ້ວ ແຕ່ວ່າຢູ່ລຸ່ມບໍ່ມີໄຟ ຍັງຜິງໄຟຢູ່. ເຢັນແທ້ເນາະ ອາບນ້ຳຄ່ຳຊິເນາະ. ເຢັນແລ້ວ. ໂອ້ ເພາະວ່າໜ້າໜາວ ໜ້າໜາວກໍອາບຢູ່ຫັ້ນລະຫວາ? ອາບຢູ່ຫັ້ນ. ມັນກໍເຢັນຈ່ອຍໆແລ້ວເນາະ ບໍ່ໄດ້ບັງລົມເນາະ. ເຢັນແລ້ວ. ເພາະວ່າມັນໂລ່ງເດ້. ນ້ຳກໍເຢັນ ນ້ຳກໍເຢັນແຮງເນາະ. ຖ້າວ່າມີອັນວ່າ ອາບໃນຫ້ອງນ້ຳຫ້ອງຫຍັງວ່າມັນບັງລົມເນາະ. ໃຜມາ? ບ່າວບໍ່? ເນຍ ຈາ ຊູເພື່ອງລັດນີ້ເນຍ ຊູເປັນຫຍັງ? ມື້ນີ້ໃຜໄປສອນເຈົ້າບໍ່? ສອງຄົນ ກັບແຕງກິງບໍ່? ສາມຄົນກັບນ້ອງ. ໄດ້ບໍ່ ໄດ້ບໍ່? ຮະ? ຫອຍໜ້ອຍໜຶ່ງ ໄດ້ຫອຍໜ້ອຍໜຶ່ງ. ຕວກນີ້ ສະເລ່ຍ ສະເລ່ຍ ໂດຍ ຕວກເລີຍ. ນ້ຳບໍ່ໄດ້ຫຼາຍນີ້. ນ້ຳມັນຫຼາຍບໍ່? ບໍ່ແມ່ນ ນ້ຳ ນ້ຳ ໂອ້ ນ້ຳອັນນັ້ນບໍ່? ໜູນະຖືກສະລິງ ງູ ງູຖືກສະລິງຈະດີ. ງູ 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 ນີ້ແຫຼະ ນີ້ນັ້ນ ສັ້ນບໍ່ ອັນກະ ອັນພະຍານາກເລີຍ ໄອ້ ອ້າວ ຮູພະຍານາກບໍ່? ພະຍານາກ ກູງວນຕາເອັນຊີກລອກໆ ອະເຣເຣ ອະເຣ ເດີກັນເຕົາອັນຊີ ສີມ່ວງມາອະເລີຍ ປລິວເລີຍ ອັນປລິວບໍ່? ຮະ? ເນຍ ອັນເກືອກ ອັນໄກ່ ອັນນີ້ ຕັງລະ ຕັງດາວ ນີ້ ເຈົ້າລະກັນ ອັນໄກ່ ອັນໄກ່ ຊື່ກັນກັບປາ ອັນໄກ່ ອັນຕະຫຼາດ ອັນເກືອກ ອັນຫຍັງບາດນີ້? ເຈີ ຢາວອນເປຍຈຸລຸ ພະຍານາກ ພະຍານາກມາແຕ່ໃສ? ມີແຕ່ ພະຍານາກຢູ່ໃນນ້ຳ ເນາະ ຢາກນອນແລ້ວ ລາວເມື່ອຍແລ້ວພີ່ນ້ອງເອີຍ ໄປຫາອາບນ້ຳໄປເຈົ້າໄປເນາະ ພັກຜ່ອນນະ ເມື່ອຍເນາະ ອາບນ້ຳກ່ອນ ໂອເຄ ໂອເຄ ລາວໄປອາບນ້ຳກ່ອນພີ່ນ້ອງເອີຍເນາະ ລາວ ໂດຍ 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 ເມື່ອຍແລ້ວອະເນາະ ຈັ່ງໄດ້ໜາວເລີຍເນາະ ທາງນີ້ ທາງນີ້ອາບມາແລ້ວເນາະ ມາແຕ່ປູກມັນກໍເມື່ອຍເນາະ ອາບນ້ຳອາບທ່າ ນອນເນາະ ພັກຜ່ອນ ເມື່ອຍນະຕູ້ເນາະ ໄປນີ້ ໂອ້ຍເນາະ ຄືຍັງໄປຢູ່ ເຖົ້າແລ້ວກໍຄືຍັງໄປຢູ່ ໄປ ມີແຕ່ໂຊກຄົນແມ່ລູກນີ້ແຫຼະ ໂດຍ ຫຼານນີ້ມັນບໍ່ໄດ້ໄປຮຽນ ໂອ້ຍ ໂດຍ ໂດຍ ມີແຕ່ສ່ວນຫຼາຍເຮັດກ່ຽວກັບພວກໝອກພວກມັນນີ້ ມີແຕ່ສອງແມ່ລູກນະເນາະ ໂດຍ ໂດຍ ກັບຫຼານໆນີ້ ຖ້າວ່າພັກໂຮງຮຽນແດ່ເນາະ ໂດຍ ເອົາ ອາບນ້ຳແລ້ວກະຈັກໜ້ອຍກໍໄປນອນຢູ່ໂຮງງານເນາະ ເວລາເຈັບທ້ອງມາກໍ ໂອ້ຍເນາະ ສຽງຜີເນາະ ຈະດີເນາະ ອ້າຍຄືບໍ່ໄປກາງຄືນຢູ່ບ່ອນເຮົາເລາະມື້ນັ້ນນະ? ຮະ? ອ້າຍຄືບໍ່ໄປເລີຍມື້ນັ້ນ? ໄປກະບໍ່ເຫັນຫຍັງ ບ່ອນທີ່ເຮົາເລາະມື້ຄືມື້ນັ້ນ ມັນຈະມີຜີບາງຜີ ມີແຕ່ມີ ບໍ່ມີ. ເອົາ ອ້າຍໄປລອງເບິ່ງແຫຼະ ຄົນດຽວນະ. ໂອ້ ໄປນຳກັນຫຼາຍຄົນນີ້ແຫຼະເນາະ ໄປ. ໂອ້ ບ່າວມັກແລ່ນນີ້. ບໍ່ແລ່ນດອກ ໃຫ້ບ່າວຕູນ ຫຼືບ່າວຍາວນະ ໄປເນາະ. ເອົ້າ ຊ່ຳນີ້ ຊ່ຳນີ້ນີ້ກ້າໄປບໍ່ຜູ້ດຽວ? ບໍ່ກ້າ. ສອງຄົນເດ້? ບໍ່ກ້າ. ສາມກໍບໍ່ໄດ້. ບໍ່ກ້າ. ຄ່ຳມືດ ຄ່ຳມືດ ຄ່ຳມືດຊ່ຳນີ້ລະບໍ່ກ້າບໍ່? ຮະ? ສາມຄົນ ຄັນສາມຄົນນີ້ນະ ແລ່ນໜີກ່ອນ ຂ້ອຍເລີຍເນາະ. ພໍ່ມັນກໍຢູ່ຜູ້ດຽວ ມັນຢ້ານຫຍັງ ມັນເຄີຍແລ້ວ. ແຕ່ວ່າຖ້າພາບ່າວບຸນມາປະ ບ່າວບຸນສາລະວັນຊະໄປ ອັນນັ້ນຫຼົບໜີແລ້ວ. ໂດຍ ໂດຍ ນັ້ນແຫຼະເນາະ ຢ້ານເດ້ພີ່ນ້ອງເອີຍ ຕອນຄ່ຳໆມືດໆຊີ້ແລ້ວນະ. ຄຳເຄີຍຢູ່ແລ້ວກໍບໍ່ຢ້ານ ມັນຮົກເນາະ ຮົກແຮງອີ່ຫຼີ. ໂດຍ ເອົາເນາະ ຜິງໄຟພີ່ນ້ອງເອີຍ ອາກາດມັນໜາວເນາະ. ຕົ້ມໃຫ້ອາຍະກິນເດ້. ຈັກໜ້ອຍກ່ອນບໍ່? ໃຫ້ເຊົາໜາວກ່ອນເນາະ. ໜາວພີ່ນ້ອງເອີຍ ອາກາດມັນເຢັນ. ມີແຕ່ຊິເມືອຫາອາບນ້ຳແລ້ວ ເຮົາກໍລະບາດນີ້ເນາະ. ບໍ່ໄດ້ບໍ່? ໄປຊະ ລະບ່າວກໍຊິເມືອກ່ອນເດີ ດຽວພໍ້ກັນໃໝ່. ຊິໄປໂຮງງານແລ້ວບໍ່? ມື້ໜ້າຊິໄປຫຼິ້ນນຳໃໝ່ເດີ. ຊິໄປໂຮງງານກໍໄດ້ເນາະ. ໂອ້ ໄປອາບນ້ຳແລ້ວພີ່ນ້ອງເອີຍ ທາງນ້າສາວລາວ ຊິໜາວແລ້ວ. ເຢັນໆ ອາບນ້ຳຕອນແລງໆເນາະ. ໄປລະ ບ່າວກັບກ່ອນເດີ ຢູ່ດີມີແຮງ ສະບາຍດີເດີເນາະ. ບໍ່ເປັນຫຍັງຕູ້ ບໍ່ເປັນຫຍັງ. ໂອ້ຍເນາະ ພໍບໍ່ມີນະ ເບິ່ງ ບ່າວໄປຫາໃຫ້ອີກ. ມາພີ້ລະ ມາພີ້ຊັ້ນ ຕົ້ມກິນຫຼາຍຄົນ ໃຈດີເອີຍ. ຫາໝີ່ເພິ່ນຕົ້ມອີກກ່ອນເນາະ. ຮະ? ເຮີ້ຍ ນີ້ເດ້ບາດນີ້ ຮະ ເຮີ້ຍ ເຮີ້ຍ ຫາໝີ່ໃຫ້ນ້ອງເພິ່ນໄປຕົ້ມອີກກ່ອນ. ຕົກໃຈເບິດ. ເຖິກ ເອົາໝີ່ມານະ. ໂອ້ຍ ຕື່ນໄດ້ໄໝ? ເອົາໄໝ ເອົາມາ ຈະດີໄປຕົ້ມ ເອົາລະ ຕົ້ມກິນກັນ ຫຼືວ່າແບ່ງໄປຕົ້ມຢູ່ໂຮງງານນຳເດີ. ໄປ ໄປແລ້ວພີ່ນ້ອງເອີຍ ໂດຍ ບາຍບາຍ ບາຍບາຍ ພົບເຈີກັນໃໝ່ເນາະ. ຂອບຄຸນ ຂອບຄຸນພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມຮັບຊົມເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງເອີຍ ທາງນ້າສາວເພິ່ນກໍມາແຕ່ເອົາແຮງໄປຄືນເນາະ ປູກມັນພີ່ນ້ອງເອີຍ. ໂອ້ຍ ເມື່ອຍຫຼາຍແລ້ວວ່າ ເປັນລົມ ຫາກໍໄປອາບນ້ຳນີ້ ບໍ່ໄຫວແລ້ວເນາະ. ໄປ ໄປແລ້ວພີ່ນ້ອງ ສະບາຍດີເດີ ຄ່ຳແລ້ວເນາະ.